ກອງອາຍະເລີຍ. ໂຕ ປາ ງາມ ໂຕ ປານ້ຳຂອງ 450,000 ປາໂຈກ. ປານ້ຳຂອງ ໄປລາບບໍ່? ເອົາໄປລາບໂຕໜຶ່ງບໍ່? ໝາຍເຖິງວ່າຂອງກິນຫັ້ນນະ ແພງອີ່ຫຼີເນາະ. ເອີ ຂ້ອຍໄປມາຄົນຫຼາຍເທົ່າໃດ ປາໂຕ ເປັນ ແຕ່ວ່າບໍ່ໄດ້ດຶກ ບໍ່ໄດ້ເຊົ້າສ່ຳນີ້ຫັ້ນນະ ຂ້ອຍມາ. ບ້ານຂ້ອຍນະ ບາງໂຕໜຶ່ງນະ ໂຕ 30,000 20,000 ແຕ່ວ່າເພິ່ນມາຂາຍຢູ່ນີ້ 150,000. ເຫັດປວກເທົ່າໃດ 200,000 ບໍ່? 200,000 ກອງ 200,000. ແພງຂະໜາດເລີຍ ເຫຼືອເຊື່ອເລີຍ. ໂອ້ ຖ້າຢູ່ນີ້ນະ ຫາເງິນບໍ່ໄດ້ນີ້ ຖືວ່າຈົບເລີຍນະເນາະ. ເອີ ທຸກຄົນເນາະ ນີ້ຄືວິຖີຊີວິດໃນເມືອງ ຈະຕ້ອງມີເງິນຫຼາຍອີ່ຫຼີເດ້ທຸກຄົນ ແຕ່ບໍ່ໄດ້ກິນ ໄດ້ກິນກ່ອນ. ເອົາ ສະບາຍດີຕອນເຊົ້າທຸກຄົນເນາະ ຕອນນີ້ຄືລາເອັກກະກຳລັງຊິຍ່າງໄປຄິວລົດເນາະທຸກຄົນ ກະຊິໄດ້ເດີນທາງກັບບ້ານແລ້ວເນາະພີ່ນ້ອງເນາະ. ກະຄືລາເອັກອອກໄປຖ່າຍຄລິບເນາະ ສອງມື້ເນາະທຸກຄົນ ສອງມື້ ສາມມື້ນີ້ແຫຼະ ກະປະມານຕອນແລງເນາະ ຈັ່ງຊິຮອດບ້ານ ຖືວ່າໄກຫຼາຍເຕີບເນາະ ຈາກຕົວເມືອງສະຫວັນນະເຂດເນາະ ໄປຫາບ້ານຂອງບ່າວລາເອັກກະ 200 ກວ່າຫຼັກເນາະທຸກຄົນເນາະ. ຕອນນີ້ກະເວລາ 5 ໂມງເຊົ້າເນາະ. ຖ້າເລີຍໄປກະຊິເປັນແຄມຂອງ ເລີຍໄປພຸ້ນຊິເປັນແຄມຂອງເນາະ ເສັ້ນນີ້ເນາະ ເລາະໄປອີກ. ທຸກຄົນ ຕອນນີ້ຄືເຮົາຈະພາທຸກຄົນໄປເບິ່ງຕະຫຼາດໃນຕົວເມືອງສະຫວັນນະເຂດຈະເປັນຈັ່ງໃດເນາະ ຂອງກິນ ຂອງຂາຍ ຂອງຢາກຈະເປັນຈັ່ງໃດທຸກຄົນເນາະ. ດຽວລາເອັກຈະພາທຸກຄົນໄປຊົມກັນເນາະ. ນີ້ ພາກັນຍ່າງຕະຫຼາດສາມຄົນມື້ນີ້ ກະຊິໄດ້ຍ່າງໄປຄິວລົດເລີຍນະພີ່ນ້ອງ ຈັກໜ້ອຍນະ. ເອີ ໝ່ອງນີ້ແມ່ນຄິວລົດ ຢູ່ທາງພຸ້ນເນາະ. ເຮົາກຳລັງຊິຍ່າງໄປເບິ່ງວ່າຕະຫຼາດສົດສະຫວັນມີໄຊຊິມີເຂົາເຈົ້າຂາຍຂອງປ່າ ຫຼືວ່າຂອງທຳມະຊາດຫຼາຍຢູ່ບໍ່ພີ່ນ້ອງ. ຢ່າງເຊັ່ນພວກປາເນາະ ປານ້ຳຂອງຊິຄືຊິຫຼາຍເນາະ ແລະຄິດວ່າເຂົາເອົາມາຂາຍແຖວເຊໂປນ ກະເຂົາເຈົ້າຍັງເອົາມາຈາກສະຫວັນນີ້ແຫຼະມາຂາຍເນາະ. ດຽວມື້ນີ້ເຮົາກະຈະມາເບິ່ງນຳກັນນະເນາະ. ມາເຊໂປນຕາມທາງ. ໂອ້ ບັກນັດ ນີ້ ໂອ້ ຫຼາຍເນາະແຖວນີ້. ມັນຈະເປັນກ້ວຍເນາະ ກ້ວຍນີ້ໝູ່ບ້ານລາເອັກຄືວ່າຫຼາຍເນາະ ແຕ່ວ່າແຖວນີ້ບໍ່ຄ່ອຍຫຼາຍເນາະ. ໂອ້ ບັກນັດຫຼາຍເນາະ ລະດູມັນເນາະ. ເອີ ລະດູມັນນະ. ທຸກຄົນ ກອງອາຍະເລີຍ. ກັບມາຄ່ອຍຊື້ກິນ ລອງເລາະຕະຫຼາດເບິ່ງ. ນີ້ທຸກຄົນ ເປັນໝ່ອງນີ້ ເປັນໝ່ອງຂາຍຂອງ. ເອົາຊອຍນີ້ແຫຼະບ່າວ ຊອຍໄປບ່າວ. ມາທຸກຄົນ ນີ້ ມາເຊົ້າປານນີ້ນະ. ມາແລ້ວ ອູ້ ປາໂຈກ ປາໂຈກ ມາເຕີ. ໂອ້ ຂອງກິນພຽບເລີຍເນາະ. ປະເພດພວກມັນ ປາທຸກຄົນ ໂອ້ ປາຂອງ ປາໂຈກ. ໄປລາບບໍ່? ເອົາໄປລາບໂຕໜຶ່ງບໍ່? ກິນບໍ່ໝົດຫວາ? ຊິກັບ ໂອ້. ຂອງກິນຂອງຢາກໂຄດຫຼາຍເລີຍພີ່ນ້ອງ ເຕັມເລີຍ ເຕັມທີ່ເລີຍ. ໂອ້. ໂອ້ ມີແຕ່ປວກນຳ ໂອ້ ມີບາງເສີຍ ມີເສີຍເນາະ. ບາງກໍມີເດ້ 150,000 ເຮັດປວກກໍ 200,000. ໄປດອກນີ້ໄງ. ໜໍ່ໄມ້ ຂອງ ຖ້າມັນມາຮອດໝ່ອງນີ້ແລ້ວ ລາຄາມັນກໍຊິສູງແດ່ຈັກໜ່ອຍ. ສູງເນາະ. ສູງຫຼາຍກວ່າທາງບ້ານນອກເຮົາ. ທຸກຄົນເນາະ ກໍຄືເຫັນເພິ່ນຂາຍບາງກິນ 60 ກໍຊິກາຍເປັນແສນປາຍ. ບາງໂຕນ້ອຍໆ ແສນກວ່າເນາະ. ຂອງກິນ ເຫັດປວກກໍ 200,000 ເຫັນບໍ່? ອາຫານປ່າມັນຊິແພງ ອາຫານບ້ານແຖວນີ້ຊິຖືກເດີ. ເອີ ຈັ່ງຊີ້ນະທຸກຄົນ ຄືຈັ່ງທີ່ມັນເວົ້າເລີຍເນາະ. ຂ້ອຍກໍຍັງຕົກໃຈຢູ່ມື້ກີ້ນີ້ວ່າ ຕົວບາງແສນກວ່າ. ໄດ້ ນ້ອຍໆກໍໄດ້ ມັນບໍ່ໄດ້ຍາກ. ໂອ້ຍ ຂອງໄອ້ນີ້ເລີຍນະ ມັນຂອງບໍ່ເປັນ. ນີ້ພວກຂອງປ່າກໍມີຫຼາຍຢູ່ພີ່ນ້ອງ ອາຫານທຳມະຊາດນະ. ເອີ ໂຕ ປາ. ງາມ ແຕ່ວ່າຂອງກິນໂຄດແພງເລີຍ. ອັນນັ້ນເຫຼືອ ຈົນບໍ່ກ້າຖາມເລີຍທຸກຄົນ. ອໍ ດູ ຊື້ເພື່ອຊິຮອດບ້ານ ຢ້ານມັນບູດກ່ອນ ມັນເນົ່າກ່ອນ. ໂອ້ຍ ແກະຮຽບຮ້ອຍເລີຍ. ເດີ ປານ້ຳຂອງ ພໍແຫ້ງເນາະ ຖ້າຊິຊື້ໄປກິນຢູ່ບ້ານນີ້ ມັນອີກໄກເດ້ທຸກຄົນ ຫຼາຍຫຼັກອີກ ເພື່ອຊິຮອດບ້ານ ບໍ່ໄດ້ກິນແລ້ວ. ເອີ ໄປເດີ ໄປເດີ ຍ່າງກິນຍາວເດີ. ລັກອັນຈົກເອົາໃຫ້ເຂົາບົ່ງເຂົາອັນນີ້. ເຕັມທີ່ຂະໜາດເລີຍ. ໝູ ເອີ ເອົາກັນເອີຍ ໄປຢູ່ຕາມມາປາກັນ. ເຕັມທີ່ເລີຍ ທາງຫຼັງ. ໂອ້ເນາະ ຂອງກິນຂອງຢາກນີ້ຄືເຕັມທີ່ເລີຍເນາະ ລູກພີ່. ແຕ່ວ່າ ແຕ່ນີ້ຍັງໜ້ອຍເດ້ ຍັງໜ້ອຍບໍ່? ສະແດງວ່າຍາມເຮັດໄຮ່ເຮັດນາ ຊາວບ້ານເຂົາມາຂາຍບໍ່ຫຼາຍ. ປົກກະຕິນີ້ ໂອ້ ບໍ່ມີທາງຍ່າງແຫຼະ ພີ່ເນາະ. ເປັດໄປລ້ຽງ ຮອດຄິວລົດແລ້ວບັດນີ້. ເອົາເປັດໄປລ້ຽງຄອກໜຶ່ງ. ເອົາຫຍັງກໍ? ເອົາເປັດໄປລ້ຽງຄອກໜຶ່ງບໍ່? ຊິລ້ຽງຕາມທາງເລີຍບໍ່? ຮອດ ຄົບເລີຍ ຄົບເຊັດເນາະ. ດຽວພາຫຼາຍໄປກິນເຂົ້າຈີ່ກ່ອນເນາະ. ໄປ ໄປກິນເຂົ້າຈີ່ກ່ອນ ທຸກຄົນ. ສຸດເນາະ ຂອງກິນນີ້ຄືຈະຕ່າງຈາກຕະຫຼາດບ້ານເຮົາເລີຍເນາະ. ໝາຍເຖິງວ່າຂອງກິນຫັ້ນນະ ແພງອີ່ຫຼີເນາະ. ຂ້ອຍໄປມາຄົນຫຼາຍເທົ່າໃດ ປາດໂທ້ ເປັນຊຸດໆ ແຕ່ວ່າບໍ່ໄດ້ດຶກ ບໍ່ໄດ້ເຊົາຊ່ຳນີ້ຫັ້ນນະ ຂ້ອຍມາ. ບ້ານຂ້ອຍນະ ບາງໂຕໜຶ່ງນະ ໂຕ 30 ພັນ 20 ພັນ ແຕ່ວ່າເພິ່ນມາຂາຍຢູ່ນີ້ 150,000. ເຫັດປວກເທົ່າໃດ 200,000 ບໍ່? 200,000 ກອງ 200,000 ແພງຂະໜາດເລີຍ ເຫຼືອເຊື່ອເລີຍ. ໂອ້ ຖ້າຢູ່ນີ້ນະ ຫາເງິນບໍ່ໄດ້ນີ້ຖືວ່າຈົບເລີຍນະເນາະ. ທຸກຄົນເນາະ ນີ້ຄືວິຖີຊີວິດໃນເມືອງ ຈະຕ້ອງມີເງິນຫຼາຍອີ່ຫຼີເດ້ທຸກຄົນ ແຕ່ບໍ່ໄດ້ກິນ ໄດ້ກິນກ່ອນຄົນບ້ານນອກນະ. ແມ່ນ ໄດ້ກິນກ່ອນເນາະ. ໃຜມີ ຄືຄົນມີເງິນກໍຊິມີໂອກາດໄດ້ກິນກ່ອນສະເໝີເນາະ. ສຸດຍອດເລີຍ ເຕັມທີ່ເລີຍ. ມາກິນເຂົ້າຈີ່ກ່ອນ. ຮະ? ກ້ອນໜຶ່ງ 6,000 ບໍ່? ຈັ່ງວ່ານີ້ ຍັງບໍ່ຄືຈັກ. ເອົາແດ່ 33 ທຸກຄົນ ຕອນນີ້ທຳໃຫ້ຄືລາເອັກກະໄດ້ເລາະຕະຫຼາດມາເນາະ ກັບອ້າຍເພິ່ນສອງຄົນ ກະໄດ້ຮູ້ຈັກເນາະວ່າການໃຊ້ຊີວິດຂອງເຂົາເຈົ້າແຖວເມືອງເປັນຈັ່ງໃດທຸກຄົນເນາະ. ກະຂອງກິນຂອງຢາກນີ້ຖືວ່າແພງເນາະ ຖ້າໃຜຫາເງິນໄດ້ກະຢູ່ໄດ້ເນາະແຖວນີ້. ຖ້າແບບຊິຢູ່ຄືຈັ່ງບ້ານເຮົາ ຫາເກັບຜັກຫາໜໍ່ ບໍ່ມີແລ້ວເດີ ມັນແພງເບິດເລີຍ ໄປທຸກຢ່າງແພງໄປເບິດເລີຍ. ມາທຸກຄົນ ມາງັບເຂົ້າຈີ່ກັນກ່ອນ ຍາມເຊົ້າ ດຽວຄ່ອຍເດີນທາງເນາະ. ເຂົ້າຈີ່ປາເຕ້ແຊບທີ່ສຸດຢູ່ໃນສະຫວັນນະເຂດເນາະ. ກ້ອນລະ 10 ປາຍ. ເນົ່າບໍ່? ແມ່ນ ບໍ່ເນົ່າ ແຕ່ວ່າຫາກ ໂອ້ ຢາກເນົ່າແລ້ວເຮີ້ຍ ບໍ່ເນົ່າແຕ່ມັນກໍໄກ ບໍ່ເປັນຕາກິນແລ້ວເນາະ. ມີຄົນຢູ່. ທຸກຄົນ ຕອນນີ້ເຮົາກຳລັງຊິຍ່າງໄປຄິວລົດເນາະ ກະຊິຂຶ້ນລົດເມືອເລີຍລະພີ່ນ້ອງເອີຍ. ບໍ່ຄິດບໍ່ຝັນເລີຍວ່າລູກພີ່ຊິຖິ້ມບໍ່ ເອົາລູກນ້ອງມາຖິ້ມຢູ່ພີ້ ລູກພີ່ກໍເມືອ. ເທື່ອໜ້າຕົກລົງມາຢູ່ພີ້ ເຮົາຊິພາຂີ່ເມືອເດ້. ຕົກມາຫາສັນຍາທີ່ ມາທ່ຽວນຳສັນຍາ ມາທ່ຽວນຳສັນຍາ ແລ້ວກໍນັດມື້ມາ ແລ້ວມາຫາຢູ່ພີ້ ບັດຍາມອ້າຍຂ້າມມາ ເຮົາກໍເມືອນຳກັນບັດນີ້. ໄດ້ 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 ດຽວເດີ ດຽວວ່າງໆກ່ອນ ນັດມື້ ນັດມື້ກ່ອນຊິໄປຫາລາວ. ສັນຍາກະຢາກໃຫ້ມາຫາຕະຫຼອດ ຈົ່ມວ່າມື້ໃດຊິມາ ຕົວະແຕ່ເຮົາລະວ່າ. ບ່າວສັນຍາທີ່ເມືອງຊົນ ທີ່ເຕັມທີ່ແລ້ວ ເຕັມທີ່ແລ້ວ ຈັກຊິກິນຈັ່ງໃດລະບັດນີ້. ໄດ້ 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 ໄດ້. ໂລກມະນຸດນີ້ມັນ ຂີ້ຄ້ານກໍມີເງິນ ຄູ່ມື້ນີ້ ຄົນຂີ້ຄ້ານກໍມີເງິນເນາະ ຂີ້ຄ້ານກໍມີເງິນ. ເຮົາຫາຊາມຕາຍຍັງບໍ່ໄດ້ ພໍຈະໄດ້ກິນ. ເປັນຈັ່ງຊັ້ນແຫຼະພີ່ນ້ອງ. ນີ້ເນາະ ຄິວລົດເນາະທຸກຄົນເນາະ ເຮົາຊິຂຶ້ນລົດກະຕ້ອງເບິ່ງປ້າຍແຫຼະເນາະ ວ່າຊິເມືອໃສ ແຕ່ລະລົດນີ້ມັນກະເມືອເມືອງນັ້ນ ເມືອເມືອງນີ້ເນາະ ປະມານນີ້ແຫຼະ. ໜ້າກຸດຈານ ພໍລົດແລ້ວ ເບົາຫົວ. ຍັງບໍ່ມີສາວມານຳບໍ່? ຍັງບໍ່ມີຈັກຄົນກໍ. ອໍ ບໍ່ມີ ສາວງາມ. ເເດັກຜູ້ສາວງາມ. ຮະ? ຂີ່ລົດ ມັນມີບໍ່ຕອນເຊົ້າ ຂີ່ລົດ ໄປໃສ? ໄປ ກະຊິນີ້ແຫຼະນີ້ ໄປໃສ? ອັນນີ້ຄືຄິວລົດໃຫຍ່ເນາະທຸກຄົນເນາະ ສະຫວັນນະເຂດ. ໂອ້ ລົດມີນີ້ຊາຍແດນ ລົດ ກໍບໍ່ຮູ້ເດ້. ໜ້າຈະອອກຊ່ວຍບໍ່ຈັກນີ້. ສະບາຍດີ. ຊາຍແດນອອກຈັກໂມງ? 7 ໂມງ. 7 ໂມງເນາະ. 7 ໂມງ. ເຈົ້າຊິຂຶ້ນນີ້ບໍ່? ແມ່ນ. ວ່າຂຶ້ນນີ້ ຢູ່ພຸ້ນ ຢູ່ພຸ້ນໜ້າຊິ 7 ໂມງເຂົ້າ ແຕ່ອາດຊິ 8 9 ໂມງອອກຊີ້ນະ. ແຕ່ຢູ່ນີ້ນະອາດຊິ ລາວ 7 ໂມງລາວກໍອອກໂລດ. 7 ໂມງອອກ ອອກແລ້ວບໍ່ນີ້? ເອີ ອອກໂລດ. ຂຶ້ນນີ້ກໍໄດ້ຊະ. ນັ່ງຫຼິ້ນກ່ອນຊະ. ຫາຕັດຄລິບກ່ອນ. ຕັດຄລິບໃສ່ ແຖວນີ້ແຫຼະ. ອ່ະ ທຸກຄົນ ຈັ່ງໃດກະຊິໄດ້ກັບລົດນີ້ແຫຼະເນາະ. ນີ້ສະຫວັນຊາຍແດນເຊໂປນເນາະ. ລົດນີ້ຈະໄປຮອດຊາຍແດນຕະຫຼາດ ຊາຍແດນລາວຫວຽດນາມເລີຍເນາະ. ໂອເຄ ເຈົ້າຊິກັບລົດເລີຍບໍ່ນີ້? ກັບລົດ. ກັບລົດເລີຍ ໂອເຄ. ຈັກໂມງນະ? ເຈີກັນໃໝ່. 6 ໂມງແລ້ວ ໂອເຄ. ຮັລໂຫຼ. ຕອນນີ້ກໍໄດ້ຂຶ້ນລົດທົວແລ້ວເນາະທຸກຄົນເນາະ ຫຼືວ່າລົດເມເນາະ. ກະຊິຮອດບ້ານປະມານ 5 ໂມງແລງພຸ້ນລະທຸກຄົນ 5 ໂມງ ຫຼືວ່າ 11 ໂມງເນາະ ກະແລ້ວແຕ່ລົດນະ ເພິ່ນຮັບເຄື່ອງ ຫຼືວ່າຮັບລູກຄ້າເນາະ ຂຶ້ນລົດເນາະທຸກຄົນ. ມື້ນີ້ລູກຄ້າຂຶ້ນໜ້ອຍເນາະ ຫຼືວ່າຄົນຂຶ້ນໜ້ອຍ ລົດນີ້ກະຊິຮອດເຊໂປນໄວເນາະ ແຕ່ຖ້າຄົນຂຶ້ນຫຼາຍກະຊ້າທຸກຄົນ. 5 ໂມງແລງ. ໃຫ້ທຸກຄົນເບິ່ງເນາະ ອັນນີ້ຄືວົງວຽນເນາະ ຫຼືວ່າຫຍັງເພິ່ນ ໄດໂນເສົາເນາະ ສະຫວັນນະເຂດທຸກຄົນເນາະ. ຢູ່ກັບເມຍຜົມ ຢູ່ໃນໂຮງໝໍເມືອງ. ເປັນທ່ານໝໍ ບັນຍາກາດມືດຄຶ້ມເນາະ ຍາມມື້ເຊົ້າເນາະທຸກຄົນ ແຕ່ວ່າຕອນທ່ຽງນີ້ອາກາດກໍຈະຮ້ອນເນາະ. ນັ່ງລົດຈາກສະຫວັນນະເຂດ 4 ຊົ່ວໂມງເນາະ ມາຮອດບ້ານກໍປະມານ 11 ໂມງເລີຍທຸກຄົນ. ໂອ້ ຂຶ້ນລົດຕັ້ງແຕ່ 7 ໂມງເຊົ້າເນາະ ພໍດີ 11 ໂມງຍັງເນາະ.